ເອົາ ເອົາ ເອົາເນາະ. ສະບາຍດີ. ໂດຍ ສະບາຍດີທາງບ່າວເຈືອງ. ເອົາ ໄຫ້ບໍ່ລູກ? ໂດຍ ທາງນ້ອງສອນ. ໂອ້ ເພິ່ນແບ່ງອັນມີໃຫ້ ໄໝ້ແຮງ. ໂດຍ. ຢ່າມັນລາມປິວໄປເນາະ. ບ້ານທາງນີ້ເພິ່ນກໍແຮງພະຍາຫຼາຍຊ້ຳ. ໂອ້ ນີ້ກໍຖືກພະຍາເພິ່ນເບິດເລີຍ. ບໍ່ເປັນຫຍັງຕິເນາະ? ໂດຍ. ណែ ແຕ່ໄນອ່ອນຈາກ. ចូលទៅណៃក៏យ៉ារេង ណែ មកក៏ចាងលើទៅណៃ បែមចូលចាងទៅណៃក៏យ៉ារេង ប៉ៅមួយចាងទៅគីយ៉ាប៉ៅជូណៃអ៊ីវលើ អូយ មើលត្រាង ຍັງເດ້ບາດນີ້ເນາະ. ເດ້នោះ ចាងទៅគីញួ ໂອ້ ណែ មួយចាងទៅណៃបើកា ចាងទៅណៃយ៉ាយទេ យ៉ាប៉ៅគី រេង ຖຽງກັນອີກ. ຕະຫຼຸມຕະລາງເຮືອນຊານບ້ານຊ່ອງຂອງນ້ອງສອນ ພີ່ນ້ອງເນາະ. ເອົາ ວ່າຊິໃຫ້ທາງນ້ອງສອນພາໄປຫາອາເຈືອງຢູ່ເຮືອນຢູ່ບໍ່ເດ້ເນາະ. ເຈົ້າຊິໄປຫາເຈືອງບໍ່? ໂອ້ຍ ເພິ່ນຢູ່ເຮືອນຢູ່ບໍ່? ຢູ່ເຮືອນ. ດີແລ້ວ ຂ້ອຍຊິໄປນຳ. ຂ້ອຍຊິເອົາໝີ່ແຕ່ມື້ວານນີ້ທີ່ອ້າຍເອົາໃຫ້ ຂ້ອຍໄປຝາກໃຫ້ລາວແດ່. ໂອ້ ຊິມີແບ່ງໃຫ້ທາງບ່າວເຈືອງບໍ່? ໂດຍ. ໂອ້ ກໍດີແລ້ວຊັ້ນນະ. ໄປຊັ້ນເນາະ ພໍດີເລີຍພີ່ນ້ອງເນາະ. ເອົາເນາະ ເອົາ ກ່ອນອື່ນເດີ ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ຮຽບຮ້ອຍບໍ່? ໃສ ໂຕນີ້ບໍ່ ຂອງຝາກຂອງຕ້ອນ ນ້ຳພິກ. ໂອ້ ຊື້ໃໝ່ມື້ນັ້ນ ຊິແບ່ງໃຫ້ເພິ່ນນຳ. ໂອ້ ໄປໆ ຊັ້ນ ເອົາຕິດເອົາຕຶ້ມກ່ອນເນາະ ເອົາເນາະ. ເອົາ ລະເບີດແຕກຄໍຂ້ອຍ ລະເບີດແຕກຄໍ. ໄປເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີນ້ອງຊາຍ. ໂດຍ ໂອ້ຍ ໄປຕໍ່ໄຟມື້ກີ້ນີ້ກະໄປຈູດຢາງ ອັນຢາງດຳມັນລວກມືຊ້ຳ. ໂດຍ ເນາະ ນີ້ຂາວເລີຍມືຂ້ອຍ. ໂອ້ ໂດຍ ຕ້ອງເອົາຢາສີຟັນໃສ່ເດ້ ມັນຮ້ອນ. ໂດຍ. ເອົາ ຫຼືວ່າມັນຮ້ອນ ຈະລະເຂ້ບໍ່ມີ. ດຽວນີ້ມັນກໍຮ້ອນລະ. ມື້ນີ້ບໍ່ໄດ້ອອກແຮງງານເນາະ ມື້ນີ້ເນາະ. ໂດຍ ພັກ ແລ້ວແລ້ວບໍ່? ໂດຍ ຂຶ້ນແລ້ວເລີຍເນາະ. ໂດຍ ເຈັບໝົດນີ້. ໂອ້ ກົ້ນເດ້ ກົ້ນມັນແມ່ນແລ້ວເນາະ. ໂດຍ ເຂົາວ່າເຮົາເຮັດຊຸມື້ກໍຊິບໍ່ເຈັບ ອັນນີ້ເພາະວ່າເຫິງ. ອໍ ໂຕທາງນັ້ນແບກນ້ຳບໍ່ນະ? ໃສໆໆ ໃສໆໆ ເບິ່ງເດີ ເບິ່ງເດີ. ເອົາ ເອົາ ຄ່ອຍໄດ້ ຄ່ອຍໄດ້. ເອົາ ເອົາໄປເລີຍຫຼ້າ ໄປເລີຍ. ເດ້ເນາະ ສະພານຈາກຝີໄມ້ລາຍມືນ້ອງສອນເພິ່ນເນາະ. ເນາະ ສາວຂວັນພີ່ນ້ອງເນາະ. ປອດ ໝາກແຂ້ງໃຫຍ່. ເອົາ ອາເຈືອງກັບລູກໄປໃສລະ? ຢູ່ເຮືອນບໍ່? ເອົານ້ຳໃສມານີ້? ຮະ? ເອົາ ບໍ່ຮູ້ກໍບໍ່ເປັນຫຍັງພີ່ນ້ອງເນາະ. ເອົາ ສະບາຍດີເດີຫຼ້າເດີເນາະ. ສະບາຍດີເຈົ້າ. ຫວາຍງາມຊ້ຳເນາະ. ໃສທາງນ້ອງສອນເອີ້ນອັນບ່າວເຈືອງມາຢູ່ຫັ້ນເນາະ. ມື້ນີ້ທາງນ້ອງສອນມີແນວຊິມາໃຫ້ຝາກຕ້ອນເດີເນາະ. ທາງອ້າຍບໍ່ມີຫຍັງເຂົ້າມາຝາກຕ້ອນເລີຍມື້ນີ້ເນາະ. ແລ່ນເໜືອໃຕ້ຢູ່ເນາະ. ເອົາ ໂອ້ ອາເຈືອງເພິ່ນເຮັດຫຍັງຫັ້ນນະ? ດັງໄຟບໍ່? ກິນເຂົ້າແລ້ວບໍ່ລະ? ກິນແລ້ວ. ໄດ້ຫຍັງກິນເຂົ້າມື້ນີ້? ກິນກົບ. ກິນກົບ. ບ້ານເຈົ້າເອີ້ນນີ້ອາໂຈະເນາະ. ໂດຍ ແມ່ນບໍ່ ອາໂຈະບໍ່? ແມ່ນ. ເອົາ ເອົາ ທາງລູກເຈົ້າໄດ້ຊັ້ນ? ລູກກໍ ຢູ່ເຮືອນ. ຢູ່ເຮືອນພຸ້ນເນາະ. ເອົ້າ ນ້ອງເພິ່ນຊິລ້າງຖ້ວຍລ້າງບ່ວງບໍ່ ຫຼືໄວ້ໜຶ້ງເຂົ້າໜຶ້ງນ້ຳມື້ນີ້? ຕັກນ້ຳມາໜຶ້ງເຂົ້າບໍ່ນ້ອງ? ໂດຍ. ໂອ້ ເອົາໆ ເນາະ. ໃສລະ ອາເຈືອງເພິ່ນຢູ່ໃສລະບາດນີ້ເນາະ? ພຸ້ນ ເອົາລູກມາແລ້ວພີ່ນ້ອງເນາະ. ໄປ ເອົາ ນ້ອງເພິ່ນຟັງອອກຢູ່ ແຕ່ວ່າຊິເວົ້າແປລາວໃຫ້ເຮົາເລີຍກໍບໍ່ເປັນຫັ້ນນະ. ຕ້ອງໃຫ້ທາງນ້ອງສອນເພິ່ນຈັດການ. ໂອ້ ເນາະ. ເອົາ ເອົາ ເອົາເນາະ. ສະບາຍດີ. ໂດຍ ສະບາຍດີທາງບ່າວເຈືອງ. ເອົາ ໄຫ້ບໍ່ລູກ? ໂດຍ ທາງນ້ອງສອນ. ໂອ້ ເພິ່ນແບ່ງອັນມີໃຫ້ເນາະ. ເອົາ ມີໜ້ອຍກໍແບ່ງໜ້ອຍ ມີຫຼາຍກໍຊ່ອຍກັນແບ່ງໜ້ອຍເນາະ. ສະບາຍດີເດີລູກເດີເນາະ. ຫາກະຕື່ນບໍ່ລູກ? ຫຼືໄຫ້? ຍິ້ມເບິ່ງບາດໜຶ່ງອະ. ຈະມ້ຳຢູ່ໄດ໋ນີ້ເນາະ. ເອົາ ບໍ່ໄດ້ໄປອັນ ສວນບໍ່ມື້ນີ້? ບໍ່. ເອົາໄປພຸ້ນແຫຼະ ເອົາລູກໄປຝາກໄວ້ນຳເມຍ ແລ້ວກະຊິໃຫ້ທາງນ້ອງອາເຈືອງພາໄປເບິ່ງເນາະ ນ້ອງຊອນເນາະ. ໂດຍ. ໄປເບິ່ງກັນເພິ່ນປູກຜັກ. ໂດຍ. ເພິ່ນປູກຜັກວ່າເພິ່ນປູກຫຍັງແດ່ມື້ນີ້ເນາະ. ໂດຍ. ທາງບ່າວຊຽງເພິ່ນຂຶ້ນມາມື້ນີ້ບໍ່ ມື້ນີ້ເນາະ? ເອົາເນາະ ລົມວອຍໆເນາະ ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕາວເນາະ. ນ້ອງຊອນລະຄິດຮອດແຕ່ຜູ້ສາວ ບໍ່ແມ່ນບໍ່? ເຮັດຊີວີຢູ່ ບັດໜ້າຕັດ ເຂົາເຈົ້າຕັດອອກຢູ່ເດີນ້ອງເດີ ຜົມເທິງເດີ. ໂດຍ. ໂອເຄ ມັນຢາກຍາວໄປໜ້ອຍໜຶ່ງເນາະ. ເນາະ ເປັນໝູ່ກັນມາແຕ່ດົນບໍ່? ແຕ່ດົນແລ້ວເນາະ. ເອົາ ທາງບ່າວຊຽງເພິ່ນຍັງບໍ່ມາ ຍັງບໍ່ຂຶ້ນມາບໍ່ເນາະ? ໂດຍ. ໂອ້ ປາກໄປຖືກຫຍັງຫັ້ນນະ ເປົ່າຖັງນ້ຳມັນເດ້ນີ້ເນາະ. ໂດຍ. ຕິດອາຕຶມກ່ອນເນາະ. ໂອ້ ລາວໃສ່ເສື້ອສີສົ້ມເທ່ເດ້ນີ້ເນາະ. ໄປພຸ້ນແຫຼະ ຍ່າງໄປເບິ່ງອັນ ພວກເບິ່ງສວນນຳກັນພີ່ນ້ອງເນາະ ວ່າ ສວນໃໝ່ເຈົ້າ. ທາງອັນຫຼວງ. ຍະປິລ ຍະເຈົ້າ ເມືອງເຈົ້າ. ມີຫຍັງເດ້ບາດນີ້ ງົງໄປໄກ່ຕາແຕກເລີຍຂ້ອຍ. ເປືນນີ້ກ່ອນ. ບໍ່ໄດ້ງົງດອກ ແຕ່ວ່າລາວຢາກຊິໄປເບິ່ງສວນຜັກເຈົ້າປູກ. ອໍ ເບິ່ງເພິ່ນປູກຜັກ ເບິ່ງສວນຜັກ. ຜັກຫຍັງ ຜັກຫຍັງກໍປູກ. ຫວ່ານແລ້ວບໍ່ນ້ອງ ໃນຜັກນະ? ໂດຍ. ບ່າວເຈືອງຫວ່ານຮຽບຮ້ອຍເນາະ. ໂດຍ. ຫວ່ານແລ້ວ. ພໍດີແຫຼະເນາະ ທາງນ້ອງຊອນກະຈັກໜ້ອຍກະແຮງເຮັດ ທາງນ້ອງຊອນກະເດີເນາະ. ໂດຍ. ວ່າງໆໃຫ້ເພິ່ນເຊົາເມື່ອຍເຊົາອິດກ່ອນ. ໂອ້ ບ້ານເມືອງເພິ່ນສະອາດສະອ້າງເດີແຖວນີ້ເນາະ. ໂອ້ ແບບຄືລານວັດເລີຍພີ່ນ້ອງ ຄືລານວັດປ່າເລີຍນະ ຄືເດີ່ນວັດປ່າບ້ານເຮົາໄດ໋. ສະອາດຂະໜາດເລີຍເນາະ ຕົ້ນໄມ້ກໍຫຼາຍເດ້ ແຕ່ວ່າສະອາດເນາະ. ຊ່ວງນີ້ລະດູໃບໄມ້ລ່ວງຊ້ຳພີ່ນ້ອງເນາະ ໃບໄມ້ຫຼົ່ນນະນະ. ໂອ້ ທາງນີ້ເພິ່ນກໍຖາງແປນເບິດເລີຍເນາະ. ເອົາ ໄປ ໄປ. ໄປພີ່ນ້ອງເອີຍ ອັນນີ້ເປັນນ້ຳບາດານເພິ່ນ. ກິນເຂົ້າກັບຫຍັງເນາະ ເຈືອງມື້ນີ້? ກິນກັບໜູ. ຮະ? ກິນກັບໜູ. ໜູ. ໂດຍ. ອ້າວ ເມຍເຈົ້າຄືວ່າກົບ ຄືວ່າ ກົບກໍມີບໍ່? ໜູແລ້ວກໍກົບ. ອາໂຈະເນາະ ກົບນີ້ເນາະ. ໂດຍ. ເອົາ ໂອ້ຍໆ ຢຽບຕໍ່. ໂອ້ ພີ່ນ້ອງເນາະ ເສົາດິນມາແລ້ວເນາະ. ໂອ້ ປາໂທ້ ລາວປູກເນາະ. ຈູຕະລະເດີ ຜັກດອກແຄບໍ່ນີ້? ຈັງນະ ມາແດກມາຈັງເລີຍ. ປາໂທ້ ເສົາຫົກ ສອງ ສີ່ ຫົກ ເສົາດິນກັບເສົາອັນໄມ້ເນາະ. ເອົາ ໃຜຂຸດຂຸມຫຍັງນ້ອງຊອນຫັ້ນນະ? ຂຸດປູກມັນ. ຮະ? ເອື້ອຍ ນ້ອງ ເອື້ອຍອອນຂຸດ. ເອື້ອຍອອນເພິ່ນຂຸດບໍ່? ໂດຍ. ໂອ້ ທາງນ້ອງຊອນເພິ່ນຊິໄປໃສນະ? ໄປເອົາກະໄຟ. ເອົາກະໄຟມາຈູດ. ໂດຍ. ເອົາ ເອົາ ຈູດແລ້ວປົບເດ້ນີ້. ຍັງຄືເກົ່າບໍ່? ຍັງຫົກບໍ່? ໂດຍ. ຢ້ຽມ ໃສ ປູກຫຍັງແດ່ນ້ອງ? ປູກຫຍັງແດ່ມື້ນີ້? ປູກແຕ່ມື້ນັ້ນພຸ້ນບໍ່? ໂອ້ ລາວມີການນັບເບິ່ງອີກເດ້ ຢ້ານມັນບໍ່ເຫັນເນາະ. ໂດຍ. ປູກໝາກເຜັດ. ເອົາ ອັນພືດພັນທີ່ທາງແມ່ຝັ່ງໄທເອົາມາໃຫ້ບໍ່ນີ້? ໂດຍ. ໂອ້ ໂຕເນາະ ມີຕົ້ນບັກເຂືອ. ໂດຍ. ເຂືອເປາະ ເຂືອພວງ ຕົ້ນບັກຖົ່ວບໍ່ນ້ອງອັນນີ້ ຫຼືບັກເຜັດ? ບັກເຜັດ. ຕົ້ນບັກເຜັດເນາະ ສະຫຼັບ ໂດຍ ສັບໆກັນມາເນາະ. ຕົວນີ້ດອກແຄ ແລ້ວກໍໝາກຫຸ່ງ. ດອກແຄ ແລ້ວກໍອາຫົງນຳ. ໂດຍ. ບັກຫຸ່ງ ມີຕົ້ນຂ່ານຳພີ່ນ້ອງເນາະ. ໂອ້ຍ ຊ່ຳຊິກິນແລ້ວນີ້ເນາະ ພໍດີແຫຼະ ບັດຍາມມັນໃຫຍ່ ມັນຍັງພໍໄດ້ຂໍກິນນຳນ້ອງເພິ່ນເນາະ. ໂດຍ. ຢູ່ບ້ານເຮົານີ້ມີແຕ່ຊື້ເດ້ພີ່ນ້ອງເນາະ. ທາງບ້ານເມຍບ່າວເຜິ້ງນີ້ໄຄແດ່ ທາງປ້າລຸງເພິ່ນໄດ້ປູກໄວ້ຢູ່. ບໍ່ມີແບ້ເນາະ. ໂດຍ. ເອົາ ລົ້ມເລີຍ ລົ້ມເລີຍ ເຮີ້ຍ ຮຶບ ຮຶບ ຮຶບ. ນ້ອງຊອນເພິ່ນຍັງໄປເອົາກະໄຟມາຈູດໃຫ້ຢູ່ເນາະ. ໂດຍ. ມັນກຳລັງໝາດແຫຼະນ້ອງເນາະ ເຮົາຈູດແລ້ວມັນຈັ່ງນັ້ນ ມັນຈັ່ງບໍ່ໄໝ້ແຮງ. ໂດຍ. ຢ່າມັນລາມປິວໄປເນາະ. ບ້ານທາງນີ້ເພິ່ນກະແຮງໄພຫຍ້າຫຼາຍຊ້ຳ ປິວໄປຖືກໄພຫຍ້າເພິ່ນເບິດເລີຍ. ໂທດໄປນີ້ ໄປນີ້ຈັກກັນບາດນີ້ເນາະ. ລົມເຢັນພີ່ນ້ອງເນາະ ບ້ານຊ່ອງເຮືອນຊານ. ຮູ້ສຶກວ່າເລີ່ມຢາກຫິວເຂົ້າແລ້ວເດ້ ຂ້ອຍກໍໄດ້ບາດນີ້. ປູກແຕ່ມື້ໃດນ້ອງອັນນີ້? ປູ ປູກແຕ່ມື້ບ່າວຊຽງເມືອ. ບ່າວຊຽງເພິ່ນປູກນີ້ເນາະ. ໂດຍ. ຄືວ່າທາງບ່າວຊຽງເພິ່ນກຳລັງຂຶ້ນມາບໍ່ມື້ນີ້ເນາະ ຢູ່ບ້ານນ້ອງ ອາສັງ ນ້ອງບຸນທະວີກັບນ້ອງສາຍຟ້າເພິ່ນເນາະ. ພຸ້ນເນາະ ເວລາໄປຫາຢູ່ຫາກິນສອງຄົນຊຸມເຈົ້ານີ້ ໃຜໝານກວ່າກັນ? ຈັກແຫຼະ. ຈັກແຫຼະເນາະ ຫາລວມກັນ. ໂດຍ. ແຕ່ຈ້າງຕະກີ້ຍັງສອນລຳຊຸດໄນ ແຕ່ມາເອົາປຶງບອມມາຈ້າງການນີ້ ໄດ້ເຟືອງໃນລຸ່ມນ້ອງເອີຍ ຈູດນັ້ນເຍີະເອີຍ. ແຕ່ເອົາແຕ່ປືນຕະນາມີນະ ແຕ່ເອົາແຕ່ຕີ ມາຈ້າງຕະກີ້ການນີ້ຊຸດໄນ. ຄ່ອຍເດີ ຄ່ອຍເດີ ປົບໄດ້ບັດນີ້ ຈູດເລີຍນີ້ເລີຍເນາະ. ໂດຍ. ຢ້ານໄດ້ພີ່ນ້ອງເນາະ. ໃສ ເດ້ນ້ອງ ຈູດເຟືອງໃນຫົວເຂົ່າເຈົ້ານະ ໃຫ້ຍັດໃສ່ໂລດ. ຈູດໂຕໃນຫົວເຂົ່າເຈົ້ານະ ມັນຊິຕິດເລີຍໂຕນີ້ລະ. ມັນບໍ່ເປັນຫຍັງຕິເນາະ? ໂດຍ. ໄປປົບໄດ້ບາດນີ້. ພີ້ມານັ່ງຖ້າຢູ່ຕຽງພີ້ເຮົາບາດນີ້. ໃນແຕ່ໃນອ່ອນຈາກ ໃນມັນກໍຈາກເລີຍແຕ່ໃນ ແບະມັນຈະຈ້າງແຕ່ໃນຢາເຣງເປົ່າ ມີຈ້າງຕະກີ້ຢາເປົ່າຢູ່ໃນອີວເລີດ. ໂອ້ຍ ເມືອງຕຣາງ ຍັງເດ້ບາດນີ້ເນາະ. ເດ້ນູ ຈ້າງຕະກີ້ຍົວ ໂອ້ ໃນມັນຈ້າງແຕ່ໃນເບິກກາ ຈ້າງແຕ່ໃນຢາຢູ່ເດ້ ຢາເປົ່າຄືອັນເຣງ ຖຽງກັນອີກ ຈູດໄວ້ ຖຽງກັນອີກແລ້ວເອີຍເນາະ. ເອົາ ໂດຍ ທາງນັ້ນເປັນສວນນ້ອງສອນບໍ່ ນ້ອງສອນ ຫຼືສວນອັນທາງໃດ? ສວນນ້ອງສອນ. ສວນເອື້ອຍເພິ່ນເນາະ ແຕ່ນ້ອງສອນມາຕັດຫຍ້າໃຫ້ເນາະ. ເອົາ ຄັນວ່າໄດ້ຈູດ ຈູດໄປເບິດບາດນີ້ ແລ້ວກັນ. ເອົາ ໃຊ້ເວລານີ້ໃຫ້ເປັນປະໂຫຍດ. ເຮັດບໍ່ຕິດຊ້ຳ ບ່າວເຈືອງເອີຍເນາະ. ເຮັດເດ້ ທາງນັ້ນ ອັນງົວຢູ່ເນາະ ລ້ຽງງົວລ້ຽງໝໍ. ເອີບ ເອົາ ຄ່ອຍເດີ ຄ່ອຍເດີ ລົງຕ່ຳໆ. ອໍ ໂຕທາງໜໍ່ໄມ້ບຶ້ມເທົ່ານີ້ນີ້ເນາະ. ເອີບ ມັນຕ້ອງເຜົາຢູ່ລຸ່ມເດ້ນີ້ເນາະ. ເດີ ໄປເດີ ຢ້ຽມ. ໂຕ ຕາຢ້ານເດ້ພີ່ນ້ອງເນາະ ເພາະວ່າເຂດເທດສະໂປນນີ້ອັນຕະລາຍເນາະ ຕ້ອງຫຍັບອອກກ່ອນ. ຫຍັງຫັ້ນນະ? ຜັກ. ຜັກບໍ່? ໂດຍ. ຈະເຮັດໃນຜັກເຫ່ຍບໍ່ຈັກອັນນີ້ເນາະ. ໂດຍ. ຜູ້ ບໍ່ແມ່ນເນາະ ຜັກເປັນຫຍ້າພີ່ນ້ອງເນາະ. ໂດຍ. ຫາມຕຽງເຂົ້າໄປນັ່ງຊົນຮົ່ມກ່ອນບໍ່? ໂດຍ. ໄປ ຮຶບ ໂອ້ໂຕ ລີ້ໆ ໜ້ອຍໜຶ່ງໄດ໋ພີ່ນ້ອງເນາະ. ປົບລະເບີດ ປົບລະເບີດກ່ອນເນາະ. ໂອ້ ທາງນະເນາະ ເລາະອັນເຜົາເລີຍນີ້. ໂອ້ ກ້ວຍສຸກບໍ່ມີບໍ່? ເລີ່ມຮູ້ສຶກວ່າຢາກຫິວເຂົ້າເລີຍເດ້ນີ້. ງົວກິນເບິດແລ້ວ. ງົວກິນເບິດແລ້ວ. ໂດຍ. ນ້ອງສອນ ມີກ້ວຍສຸກບໍ່ສວນເຈົ້າ? ເອົາມາອັນຈັກໝາກເບິ່ງຢູ່ຫັ້ນເນາະ. ກ້ວຍນີ້ກິນໄດ້ພີ່ນ້ອງເນາະ ທາງບ້ານເພິ່ນບໍ່ໄດ້ຂີ້ຖີ່ຂີ້ຕັງກັນເນາະ. ເອົາ ຖ້ານ້ອງສອນຈັກໜ້ອຍກ່ອນ. ເອົາ ພີ່ນ້ອງເນາະ ພຸ້ນ ໄໝ້ຄັກອີ່ຫຼີບາດນີ້ ຖ້າຟັງເບິ່ງນຳກັນພີ່ນ້ອງເນາະ. ທາງນັ້ນນ້ອງສອນໄປຈັດການພຸ້ນ. ໂອ້ ທາງນັ້ນ ບຸກໄປລາວກໍໄດ້ເນາະ. ໂດຍ. ອັນນີ້ຕົ້ນມະຂາມ ສວນສະອອນເນາະ. ໂດຍ. ໂອ້ ແລະພີ່ນ້ອງ ຄືຊິແມ່ນຕົ້ນມະຂາມຫວານ. ໂອ້ ລາວຂຸດເກັ່ງອີ່ຫຼີສະອອນເນາະ. ໂດຍ. ອໍ ໂທ້ ເພິ່ນຊິປູກມັນວ່າຊັ້ນຊະ ປູກເລັກໆນ້ອຍໆ ພໍໄດ້ໃສ່ກະສອບຂາຍໃສ່ລົດຈັກເນາະ. ໂດຍ. ນີ້ແຫຼະນີ້ ໄມ້ນີ້ແຫຼະນີ້ເນາະ ນີ້ ຕັດເອົາໄປເຮັດເຮົາອັນນັ້ນນະ ຕັດຈັກລຳໜຶ່ງກໍໄດ້ແຫຼະ. ໂດຍ. ຕັດລຳໜຶ່ງ ເຮົາກໍມາຕັດເຄິ່ງເຮັດລາວອັນບັນໄດ ຫຼືວ່າເຮັດຮາວຈັບຫັ້ນນະ. ຢ້ານບັດຍ່າງຄ່ຳຄືນແລ້ວມັນຫຼຸດໄປ. ໄຟແຮງຢູ່. ໄຟແຮງໄດ໋ບັດນີ້ເນາະ. ໂດຍ. ມັນຊິບໍ່ເປັນຫຍັງບໍ່? ບໍ່ເປັນຫຍັງດອກ. ເອົາ ມາເຖາະແມ່ນ້ອງສອນ ໄປຢູ່ກາງດົງຄວັນໄຟແທ້ໆ ລາວເຮັດ. ເອົາ ຢ້ານເດ້ຂ້ອຍ ລີ້ກ່ອນນະໄປ. ຖ້າມັນຕຶ້ມຊ່ຳນີ້ ມັນຊິເປັນຫຍັງບໍ່? ຈັກແຫຼະ. ຢ້ານລະເບີດ. ຄັນມັນຕຶ້ມສ່ຳນີ້ ເຮົາຊິເປັນຫຍັງຢູ່ບໍ່? ບໍ່ເປັນຫຍັງດອກ ເນາະ ເຮົາຢູ່ໄກຢູ່ເນາະ. ໂດຍ. ມາຕະກຸຍພີ່ນ້ອງຊອນ ຊິມາຖາມ. ໂດຍ ໂດຍ. ຖ້າວ່າເຮົາອັນຈູດສ່ຳນີ້ ມັນເອົາຕຶ້ມມານີ້ ມັນຊິເປັນຫຍັງບໍ່? ຕຶ້ມມາ ລະເບີດ. ຄັນມັນແຕກມາສ່ຳນີ້ ເຮົານັ່ງຢູ່ໃກ້ ມັນຊິເປັນຫຍັງບໍ່? ຊິເປັນຫຍັງ? ມັນຍັງໄກຢູ່ເນາະ. ໂອ້ຍ ຄັນມັນຕາຍກໍຕາຍແຕ່ເຫິງແລ້ວ ເຮັດໄຮ່ເຮັດສວນມັນລະເບີດໝົດ. ໂອ້ ໃຊ້ໄດ້ຢູ່ເດ້ນີ້. ມັນໃຊ້ໄດ້. ເອົາເກັບໄວ້ເຜື່ອເພິ່ນອັນນັ້ນຂາຍ. ມັນອັນນີ້ໄປເຜົາກິນໄດ້ບໍ່? ເຜົາໄດ້ເລີຍ. ມັນນີ້ ແຊບຄືກັນ. ແຊບຢູ່ບໍ່? ແຕ່ມັນບໍ່ຄັກແລ້ວ. ມັນບໍ່ຄັກຄືມັນຕົ້ນເນາະ. ໂດຍ. ວ່າແລ້ວແນມຫາໝາກກ້ວຍຢູ່ ພໍໄດ້ອັນກິນຈັກໝາກຈະໄດ້ລະບໍ່? ເລື່ອງທາງ ເອົາ ເລື່ອງ ເອົາ ແຍ່ເລີຍກາດ ເສຍເລີຍ ແກຣກ. ໂອ້ ພີ່ນ້ອງເນາະ ສຽວສັນຫຼັງວາບໆ. ໂອ້ໂຫ ເນາະ ສຸດຍອດເລີຍ. ຈູດຕໍ່ກັບ ຢ້ານລະ ມັນໄຕ່ຢູ່ນີ້ ມັນໄຕ່ຢູ່ນີ້ ມັນລາມໄປຢູ່ຄືກັນແນ່ນອນ ບໍ່ເຂົ້າໄປໃກ້ກໍຊ່າງເນາະ ມັນອັນຢ້ານມັນຜິດພາດທາງເຕັກນິກມາ. ເອົາເນາະ ອັນດິນນ້ອງອາເຈືອງນີ້ຄືຊິບໍ່ໄດ້ປັບດອກເນາະ ຄືແນວໃດ ໂພນນັ້ນນະໄປປູກພິກໃສ່ກໍໄດ້ເນາະ. ໂດຍ. ນະ ລໍຖ້າທາງບ່າວຊຽງເພິ່ນພີ່ນ້ອງເນາະ ງົບປະມານນຳບ່າວຊຽງເພິ່ນ ກໍສັ່ງເສົາ ສັ່ງເສົາໄມ້ເສົານີ້ມາເນາະ. ທາງທີມງານເຮົາຢູ່ບ້ານຢູ່ຊ່ອງກໍ ກີ່ທາງຝັ່ງໄທ ພີ່ດຳພີ່ນ້ອງເນາະ ພີ່ດຳເພິ່ນມາຫຼິ້ນມາແອ່ນເນາະ ຢູ່ບ້ານບ່າວບຸນສາລະວັນ. ລາວເມືອແລ້ວບໍ່? ຍັງ. ເມືອບໍ່? ເມືອບໍ່? ບໍ່ ບໍ່ເມືອເນາະ. ໂດຍ ຂ້ອຍຍັງວຽກງານຢູ່. ວຽກນ້ອງເພິ່ນຍັງຫຼາຍຢູ່ພີ່ນ້ອງເນາະ. ທາງບ່າວເຜິ້ງກໍວ່າຊິເມືອມື້ນີ້ເນາະ ທາງບ່າວໄລເພິ່ນວ່າມື້ອື່ນເນາະ ເພາະວ່າທາງບ່າວເຜິ້ງກໍປັບໜ້າດິນນ້ອງຕົ້ນກ້າແລ້ວແຫຼະເນາະ. ເອົາ ກໍມີແຕ່ຖ້າທາງທີມງານຂຶ້ນມາ ທາງລຸງຈັນ ແລະກໍທາງບ່າວບຸນສາລະວັນ ໂອ້ລົມເລື່ອງນີ້ແຫຼະ ເສົາບ້ານເສົາຫຍັງນີ້ແຫຼະເນາະ. ເສົາໄມ້ນັ້ນເພິ່ນສ້າງມານັ້ນເທົ່າໃດນ້ອງເຈືອງ? ປະມານ 3 ລ້ານປາຍ. ຫົກຕົ້ນນີ້ເດ້? ໂດຍ. ຫົກຕົ້ນ 3 ລ້ານປາຍ ຕົ້ນລະ 500,000 ບໍ່? 590,000. 590,000 ໂອ້ ເອົາເລື່ອງຢູ່ໄດ໋ນີ້ເນາະ. ມັນຕ້ອງຊື້ຕີນເສົາອີກໄດ໋ນີ້ເນາະ. ກໍຊິເອົາອັນ 4 ຄູນ 5 ເນາະ ເສົາຫົກຕົ້ນ ລອງເບິ່ງພີ່ນ້ອງເນາະ ຊິຖາມຊ່າງເພິ່ນ. ກົມບໍ່? ນາຍ ນາຍ. ນີ້ນະ. ແລ້ວໄປເປົ່າຖັງນ້ຳມັນ ນ້ຳມັນລົດເບິດບໍ່? ບໍ່ ນ້ຳມັນລົດ ນ້ຳມັນລົດບໍ່ລົງ. ໂດຍ. ເອົາເນາະ ນ້ຳພິກກັນທີ່ນ້ອງຊອນແບ່ງໃຫ້ນະ ຕັກໃສ່ຖ້ວຍເນາະ ເທື່ອລະບ່ວງກໍໄດ້ເນາະ ສ່ຳກິນເບິດນັ້ນແຫຼະເນາະ. ທາງແມ່ໃຈດີທາງຝັ່ງໄທເພິ່ນພີ່ນ້ອງເນາະ. ໂດຍ. ຝາກໃຫ້ຊື້ໃຫ້ທາງນ້ອງຊອນເນາະ ຊື້ມາແລ້ວ ພໍດີທາງນ້ອງຊອນເພິ່ນມີສອງກະປຸກເນາະ. ທາງຍາຍໃຈດີຝັ່ງໄທຊື້ສອງກະປຸກ ຊື້ປົກກະຕິກໍກະປຸກໜຶ່ງແຫຼະພີ່ນ້ອງເນາະ ກໍເລີຍມີສອງລົດຊາດ ກໍເລີຍຈັດມາໃຫ້ທາງນ້ອງຊອນເພິ່ນສອງກະປຸກເນາະ ເພື່ອເພິ່ນຢາກປ່ຽນລົດຊາດບ້າງເນາະ. ແລ້ວກໍມາມ່ານຳ ມາມ່ານີ້ເປັນທາງແມ່ນາງໃຈດີທາງຝັ່ງໄທເມື່ອກີ້ນີ້ເນາະ. ຫຍັງນະ ລາບບໍ່? ທາງນ້ອງຊອນກໍເລີຍແບ່ງໃຫ້. ໂອ້ໂຫ ທາງນັ້ນສາວຢູ່ວາບໆ. ໂອ້ ນ້ອງຊອນລະບຸກແລ້ວພີ່ນ້ອງເນາະ ບໍ່ເຫັນຮອດຄົນ. ໂອ້ ມັນອັນນັ້ນໄດ໋ນ້ອງຊອນ ມັນຊິບໍ່ສະໝັກບໍ່? ຄວັນລຸກກົວໆ ພີ່ນ້ອງເນາະ. ໂອ້ໂຫ ທາງນັ້ນ ທ່າມກາງດົງຄວັນເລີຍ ຄວັນອີ່ຫຼີພີ່ນ້ອງ ຫາຍໃຈບໍ່ອອກ ເພິ່ງຫາຍໃຈບໍ່ອອກ. ທາງນ້ອງຊອນເດ້ ອອກມາແມ່ນ້ອງ ມັນອັນຫາຍໃຈບໍ່ອອກໄດ້ນະ. ໂອ້ໂຫ ເຜົາຢ່າງດຽວລະເຮັດ ບໍ່ໄດ້ເຊາະ. ນີ້ແຫຼະຄືຄົນດຸຢູ່ກັບຄົນດຸພີ່ນ້ອງເນາະ. ບໍ່ໄດ້ຢູ່ຊື່ໆ ຈັກນ້ອງຊອນ ຈັກນ້ອງອາເຈືອງ. ເນາະ ພໍດີແຫຼະພີ່ນ້ອງ ທາງບ່າວຊຽງເພິ່ນເດີນທາງຂຶ້ນມາມື້ນີ້ ມື້ນີ້ບໍ່ ຫຼືມື້ອື່ນບໍ່ ຫຼືແນວໃດ ກໍຄືໄດ້ຍິນທາງອັນອາຈານລາວວ່າທາງບ່າວຊຽງຂຶ້ນມາມື້ນີ້ພີ່ນ້ອງເນາະ. ເອົາ ໄດ້ເບິ່ງໄດ້ ເຂົ້າໃກ້ໄດ້ໄດ້. ເຜົານີ້ແຮງຂຶ້ນດີໜໍ່ກ້ວຍ ນ້ອງສອນເພິ່ນວ່າເນາະ ນ້ອງອາເຈືອງກໍວ່າ. ຝຸ່ນມັນຕິດແຮງໂພດພີ່ນ້ອງເນາະ ຈັບຕົ້ນກ້ວຍເປັນຕົ້ນເລີຍລະເຮັດ. ດຽວມັນລາມໄປສວນເພິ່ນເນາະ. ບໍ່ເປັນຫຍັງດອກພີ່ນ້ອງເນາະ ລາມໄປຝັ່ງນັ້ນ ເພາະວ່າມີແຕ່ຫຍ້າແຫ້ງ ຫຍ້າປຽກເນາະ. ນ້ອງສອນລາວຕັດແລ້ວກໍເຜົາບັດ. ປາໂທ້ ເປັນຕາຢ້ານ ຊ້ຳແຕກປລວກປວກປຽກ ປລວກປວກປຽກຢູ່ເນາະ. ອຸ່ນ ລາວຊິເຝົ້າໄດ໋ນີ້ເນາະ ຕ້ອງເຝົ້າແລ້ວເນາະ ນ້ອງອາເຈືອງເນາະ. ໂດຍ. ຢ້ານມັນລາມໄປທົ່ວທີບແມ່ນບໍ່? ໂດຍ. ຢ້ານມັນລາມໃນສວນເຂົາແລ້ວເຂົາຫາ ຢ້ານວ່າເຄື່ອງປູກຂອງຝັງເພິ່ນທີ່ວ່າມັນຕິດດິນມັນໄໝ້ເນາະ. ໂດຍ. ມື້ແລງຊິໄດ້ຫຍັງກິນເຂົ້າມື້ແລງນີ້? ກິນໜູກັບກົບນັ້ນແຫຼະ ຍັງຢູ່ ໜູກັບກົບຄືເກົ່າເນາະ. ໂດຍ. ນີ້ບໍ່ແມ່ນຄວາຍໜູບໍ່ນີ້? ຊື້ເອົາບໍ່ນ້ອງເຈືອງໜູນີ້ ຫຼືໄປຫາ? ໄປກ້ານ ໄປກ້ານໜູ ໄປຍິງເອົານີ້ບໍ່? ໂດຍ. ເຮັດແລ້ວລະປືນນະ? ໂດຍ ແລ້ວເລີຍ. ໂອ້ໂຕເນາະ ເປັນໃດ ລອງເບິ່ງແລ້ວບໍ່? ໂດຍ. ແມ່ນຄືເກົ່າ? ແມ່ນຄືເກົ່າ. ອ້າຍຍັງບໍ່ເຫັນຢູ່ເນາະ. ດຽວໂອກາດໜ້າພີ່ນ້ອງເນາະ ຊິໃຫ້ທາງນ້ອງອາເຈືອງເພິ່ນໂຊຝີມືໃຫ້ເບິ່ງ. ແມ່ນໃດ ທາງວ່າບຸນບ້ານປ່າໃຫ້ຍິງຕັບເລີຍເນາະ. ໂດຍ. ແມ່ນອີ່ຫຼີລາວ ສຸດຍອດເລີຍເນາະ ຫາກິນໝານຢູ່ຄົນແນວນີ້ເນາະ. ເອົາ ເປົ່າໄຟອີກຈັກໜ້ອຍກ່ອນພີ່ນ້ອງເນາະ. ເຮັດທາງນະເຮັດແລ້ວພຸ້ນ ເຮັດ ລົມຊ້ຳພີ່ນ້ອງເນາະ ສາວຢູ່ວາບວາບທາງນະ. ໂອ້ ຄວັນອີ່ຫຼີເດ້ພີ່ນ້ອງເນາະ. ເສື້ອລາວກໍຄິວຄວັນໄຟພຸ້ນແຫຼະນີ້ເນາະ. ໂດຍ. ມັນເຄີຍມີບໍ່ນ້ອງອາເຈືອງ ແບບມັນລາມໄປນີ້? ເຄີຍແຫຼະ. ໂອ້ໂຫ ພີ່ນ້ອງເນາະ ໂອ້ ກ້ອງຂ້ອຍສຸດແລ້ວ ບໍ່ເຫັນແລ້ວພີ່ນ້ອງເນາະ. ສາວຢູ່ວາບໆ ລາວເຮັດ. ເປັນຕາຢ້ານຊ້ຳພີ່ນ້ອງເນາະ. ເອົ້າ ລໍຖ້ານ້ອງສອນຈັກໜ້ອຍກ່ອນພີ່ນ້ອງເນາະ. ມາແລ້ວພຸ້ນ ໂອ້ ໄປແລ້ວພຸ້ນ ນ້ອງອາເຈືອງກັບນ້ອງສອນເພິ່ນ. ອໍ ໂທ້ ຢູ່ທ່າມກາງດົງຄວັນເລີຍເນາະນີ້ເນາະ. ໂດຍ. ສຽງແຕກປະແປະປະເລາະປະແປະ ເປັນຕາຢ້ານຊ້ຳພີ່ນ້ອງເນາະ. ເປັນໃດນ້ອງສອນ ເຈົ້າບໍ່ແສບຕາບໍ່? ໂດຍ. ຍັງ. ໂອ້ ອາຊີບເຮົາແລ້ວ ອາຊີບເຮົາແລ້ວ. ຕົ້ນກ້ວຍນີ້ໄປຫັກເອົາບໍ່ນີ້? ໂດຍ. ອໍ ຫັກຕົ້ນກ້ວຍໃສ່ເລີຍລາວເຮັດ. ເອົາເນາະ ປົບກ່ອນຂ້ອຍບາດນີ້ພີ່ນ້ອງເນາະ. ໂດຍ. ຫາຍໃຈບໍ່ອອກລະ. ໄປໆ ເຮົາໄປເນາະ ລາປ້າລາລຸງບາດນີ້ເນາະ. ໂດຍ. ໂດຍ ສະບາຍດີ ສະບາຍດີເຈົ້າ. ໂດຍ ໄປພີ່ນ້ອງເນາະ. ອູ້ ຄວັນມາບາດນີ້ ມາ ຕຶມມານ້ອງ. ໂດຍ. ໄປ ປົບກ່ອນບາດນີ້. ອໍ ຫາຍໃຈບໍ່ອອກ. ສຽງແຕກບຶບບັບພີ່ນ້ອງເນາະ. ອໍ ໂຕທາງສາວອອນເພິ່ນເຮັດອັນນັ້ນອັນນີ້ ຂຸດດິນ ເຮັດດິນເປັນອັນ ຂຸດຄວນດິນໃຫ້ປູກມັນເນາະ. ໄປພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ຂອບຄຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລາແລ້ວເນາະ. ສະບາຍດີເຈົ້າ.